ເອຍໂຢ ສະບາຍດີ ມື້ນີ້ມາຢູ່ກັບມືຕັດຕໍ່ພີພີອີກແລ້ວ. ມື້ນີ້ເຮົາມີສິນຄ້າມານຳສະເໜີ ກໍຄືເຕົາປິກນິກແບບພົກພາ ແບຣນອອດໂຕ້ ອັນນີ້ມັນຊື່ລຸ້ນເນາະ GS801. ໂອເຄ ບັດນີ້ເຮົາເບິ່ງໂຕເຄື່ອງກັນເລີຍ. ໂຕນີ້ຈະເປັນເຄື່ອງສະແຕນເລດເນາະ ນີ້ ປັບລະດັບໄດ້ຈາກໄຟຄ່ອຍຫາແຮງກັນເລີຍ. ໂຕນີ້ໄຟແຮງສຸດ ຄ່ອຍໆປັບເອົາ. ນີ້ ບັດນີ້ມາເບິ່ງບ່ອນນີ້ ເບິ່ງຫົວມັນ. ໂຕນີ້ຈະເປັນຫົວແບບທົນຄວາມຮ້ອນເປັນພິເສດ. ໂຕເຫຼັກໂຕນີ້ນີ້ ສາມາດຮັບນ້ຳໜັກໄດ້ສູງສຸດເຖິງ 7.5 ກິໂລກັນເລີຍ. ບັດນີ້ມາເບິ່ງທາງຫຼັງ ບ່ອນນີ້ຈະເປັນບ່ອນໃສ່ເຕົາແກັສເນາະ. ເວລາໄປໃສມາໃສກັບພົກພາແຕ່ເຕົາແກັສນີ້ອອກໄປກັບພ້ອມໃຊ້ງານໄດ້ເລີຍ. ໂອເຄ ສິນຄ້າໂຕນີ້ນີ້ແມ່ນເໝາະສຳລັບເອົາໄວ້ອອກໄປປິກນິກ. ເອົາ ຄັນຜູ້ໃດຢາກໄດ້ໄປຂັບ ວິທີນຳໃຊ້ເລີຍແມ. ໂອເຄ ວິທີນຳໃຊ້ກະງ່າຍໆ ຫັນຫຼັງມາ ໝາຍເຖິງເຕົາແກັສ. ເອົາບັ້ງແກັສເຮົານີ້ສູບເຂົ້າໄປ ປຶບ ໃຫ້ມັນລົງລັອກເດີ. ມັນຊິມີທາງເທິງບອກວ່າເຂົ້າລັອກແລ້ວຫຼືຍັງ. ຄັນໄດ້ແລ້ວເຮົາກໍສາມາດເປີດແກັສໄດ້ຢູ່ບ່ອນນີ້ເລີຍ ແຕັບ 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 ແຕັບ. ລູກຄ້າເບິ່ງເນາະ ບໍ່ຟ້າວເປີດເທື່ອຕອນນີ້. ຖອດອອກກັນ ມີແຕ່ດຶງອອກມາເລີຍ ບິດແລ້ວກໍປຶບ ປຶບ. ໂອເຄ ຈະຮູ້ບໍ່ລາຄາເທົ່າໃດໂຕນີ້? ບໍ່ ໄປປິດ. ລາຄາແມ່ນ 650,000 ກີບ. ສຳລັບລູກຄ້າທ່ານໃດສົນໃຈນີ້ ສາມາດເຂົ້າມາເບິ່ງໄດ້ຢູ່ທີ່ຮ້ານພີພີເດີ. ສິນຄ້າແບຣນແທ້ ສູນໄທ ຮັບປະກັນ 1 ປີເດີ. ຂອບໃຈ.